ກາບທັກທາຍສະບາຍດີ ກະສະຫວັດດີ FC ທຸກທ່ານທີ່ມາຕິດຕາມ ແລະ ຮັບຊົມ. ມື້ນີ້ກະພົບພໍ້ກັບບ່າວບຸນຄືເກົ່າທຸກຄົນເດ້ ມາເປີດຄລິບຢູ່ປ່ານະມື້ນີ້ ໄດ້ມາຂຶ້ນມາປ່າທຸກຄົນ ຂຶ້ນມານັ່ງຫ້າງທຸກຄົນເດ້ ມາກັບບ່າວຫຳຄົນບ້ານປ່ານະ. ໂອ້ ບ່າວຫຳຍ່າງກ່ອນຂຶ້ນເທິງພຸ້ນທຸກຄົນເດ້. ເຮົາກະຈອດລົດໄວ້ທັບຂອງນາຍພານທຸກຄົນ ແລ້ວກະມາເຂົ້າມາຫຍັງປະໄວ້ ມື້ອື່ນພຸ້ນນະເຮົາລົງມາທຸກຄົນເດ້. ບັດນີ້ເຮົາກໍຊິຍ່າງຂຶ້ນເທິງພຸ້ນແຫຼະທຸກຄົນ ຂຶ້ນໄປເຝິກຫ້າງຢູ່ທັບນາຍພານທຸກຄົນເອີຍ ຫຼືວ່າສວນມັນນາຍພານນະ. ໄດ້ຍິນຊາວບ້ານເຂົາເຈົ້າບອກເຮົາກາຍມາວ່າ ບໍ່ເຫັນຮອຍທຸກຄົນເອີຍ ເຫັນຮອຍມັນເຂົ້າຄືນນີ້ນະ. ເຮົາກໍໄປເຝິກເບິ່ງ ບາງທີກໍພໍ້ເໝັ້ນພໍ້ຫຍັງເຂົ້າ ຫຼືວ່າເປັນໝູເຂົ້າມາທຸກຄົນ ກໍແນ່ ຊິເຂົ້າແນ່ນອນ ຫຼືບໍ່ແນ່ນອນ ກໍໄປເບິ່ງນຳກັນທຸກຄົນເອີຍ ວ່າມັນຊິເຂົ້າບໍ່ ຫຼືແນວໃດນະ. ໄປ ໄປລຸ້ນໄປຕິດຕາມເບິ່ງນຳກັນທຸກຄົນ. ຝາກກົດໄລກົດແຊກົດຕິດຕາມແດ່ເດີທຸກຄົນ ເປັນກຳລັງໃຈບ່າວບຸນແດ່. ໄປ ໄປນຳກັນທຸກຄົນເອີຍ ວ່າຊິເປັນແນວໃດກໍໄປເບິ່ງ. ມື້ນີ້ກໍມາປ່າມາດົງທຸກຄົນເອີຍ ມານອນຄືນໜຶ່ງສອງຄືນນີ້ແຫຼະ ປະມານນີ້ແຫຼະ. ກະບ່າວຫຳກໍຊິມາຢາມກັບດັກມື້ອື່ນທຸກຄົນ ມານຳກັນ ແຕ່ວ່າມື້ນີ້ຂຶ້ນຫ້າງກ່ອນທຸກຄົນ. ເຮົາມານີ້ກະບ່າຍແລ້ວທຸກຄົນເອີຍ ບ່າຍ 2 2 ໂມງປາຍຫາ 3 ໂມງແລ້ວແຫຼະ. ໄປ ພຸ້ນເຮົາຊິຂຶ້ນພູ ກຳຕາເວັນອອກທຸກຄົນເອີຍ. ຂ້ອຍມາຮອດເມື່ອກີ້ນະ ສຽງຄອກໆ ຄືຊ່ອງນີ້ນະ ຕຽມຍັງທັນແລ້ວທຸກຄົນເດ້. ຄາດວ່າໄກ່ປ່ານະ ມັນມາເປັນຝູງຫຼາຍເດ້ ມັນມາກິນມັນ. ສຽງຄາກໆ ທຸກຄົນ. ບ່າວຫຳກໍມາແລ້ວ ຢູ່ເທິງພູ ເຮົາກໍຢູ່ນີ້ທຸກຄົນ. ບ່າວຫຳເພິ່ນກໍຂຶ້ນຢູ່ເບື້ອງນັ້ນນະ. ພຸ້ນແຫຼະ ມື້ອື່ນເຊົ້າທຸກຄົນ ເຮົາຈັ່ງຊິລົງນະ. ລໍລຸ້ນໄປນຳກັນທຸກຄົນ ວ່າມັນຊິເຂົ້າຫຼືບໍ່ເຂົ້າມື້ນີ້ນະ. ພັກຜ່ອນຟັງສຽງມາທຸກຄົນເດ້ ລໍມັນຄ່ຳນະ. ເຫັນແລ້ວ ເຂົາວ່າມັນຢູ່ຂ້າງໄຮ່ຕາເສີດນະ ເຂົາວ່າ. ໝູຫ້ອຍໃຫຍ່ນັ້ນແຫຼະ ສອງອ້າຍນ້ອງມັນວ່າ ມື້ວານມື້ຊືນນີ້ມັນວ່າ. ບໍ່ພໍ້ບໍ່ເຂົາຢູ່ຫະ? ບ່າວມ່ອນກໍມາ ມານຳຫຼັງ ພັນຫຳຊິລົງໄປອີກສວນໜຶ່ງທຸກຄົນເອີຍ. ບ່າວມ່ອນນຳມາອີກຢູ່ ເຮົາກໍຢູ່ນີ້ຢູ່ບ່ອນເກົ່າທຸກຄົນເອີຍ. ເລກທີ່ແລ້ວນະ ມີອີກໄຮ່ໜຶ່ງຢູ່ລຸ່ມໆລົງໄປແລ້ວນະ ບ່າວຫຳຊິໄປພຸ້ນ ແລ້ວກໍບ່າວມ່ອນມາຊິແຂນອູ່ຢູ່ຫວ່າງນັ້ນທຸກຄົນເອີຍ. ເພາະວ່າໄຮ່ນີ້ນະ ພັນຫຳເພິ່ນຍິງເໝັ້ນເມື່ອກ່ອນຢູ່ນີ້ນະ ຢູ່ຫວ່າງເຮົາຢູ່ນະ ແຕ່ວ່າຍິງຢູ່ໃນບາງກົກໄມ້ແດງໆສອງກົກນະ. ແລ້ວກະມັນຫ່າງມາແລ້ວກະປະມານ 3 ວັນ 4 ວັນນະທຸກຄົນ 3 ວັນນະ ເປັນສີ່ມື້ນີ້ທຸກຄົນ. ມັນອາດຊິໝູເຂົ້າ ຫຼືວ່າຫຍັງເຂົ້າ ມື້ນີ້ກະລຸ້ນໄປເບິ່ງນຳກັນທຸກຄົນເດ້. ເພາະວ່າດ່ານມັນກະ ດ່ານໝູ ດ່ານເໝັ້ນ ແລ້ວກໍຢູ່ຫັ້ນດ່ານໜຶ່ງ ຮຽງກັນໄດ້ສາມດ່ານ. ລໍລຸ້ນໄປນຳກັນທຸກຄົນເອີຍ ວ່າຊິເປັນແນວໃດນະ ທີມງານເຮົາສາມຄົນ ໃຜຊິໄດ້ຍິງກວ່າກັນທຸກຄົນເອີຍ. ຝາກລຸ້ນ ຝາກຕິດຕາມທຸກຄົນ. ໄກ່ປ່າເຂົ້າແລ້ວທຸກຄົນ ໄກ່ປ່າເຂົ້າສວນມັນ. ດເຊິ່ງເອົາທຸກຄົນ ມັນເລາະຫົວໄປນະ ເລາະຕາມນີ້ໄປ ແລ້ວບໍ່ທັນຍິງຊ້ຳ. ມື້ນີ້ເຮົາຊິລົງຈາກຫ້າງກ່ອນທຸກຄົນເດີ ໄປຫາລົວຍິງດັດເສົາກ່ອນ. ມື້ຄືນນີ້ເຂົ້າທຸກຄົນ ເຂົ້າມາເຊິ່ງກອງ ສົງໄສໄດ້ຂຶ້ນພັນຫຳນະ ມັນເລາະຫົວນີ້ໄປເລີຍຄືນນີ້ ເໝັນທຸກຄົນເດີ. ສ່ອງໄຟຫາພຸ້ນ ໄປພໍ້ຢູ່ກໍໄມ້ທຸກຄົນ ກໍກະໂຕນ ໄດ້ຍິນສຽງອຸບໆ ຂຶ້ນ. ຮອຍຟານຂວດແກ້ວທຸກຄົນເດີ ຮອຍຕົວຟານ ຫຼືວ່າຕົວເກ້ງນີ້ທຸກຄົນ ມັນຂວດແກ້ວນະ ມັນຂວດ ຄວາມໜຶ່ງກໍເປັນໄມ້ອານາເຂດທຸກຄົນເດີ ຕົວຟານນະ. ເຮົາເລາະມາກໍບໍ່ທັນພໍ້ຫຍັງທຸກຄົນເດີ ພໍ້ໝູ່ນົກສອງສາມໝູ່ໜຶ່ງ ບໍ່ພໍ້ກໍ ບ່າວຜູ້ໄທກໍມາແລ້ວທຸກຄົນ ບ່າວຫຳກໍມາ ມາພໍ້ເພິ່ນຢູ່ນີ້. ສະບາຍດີ. ສະບາຍດີ ສະບາຍດີ. ເປັນແນວໃດ ໝານບໍ່? ໂອ້ຍ ໝານໄປເລີຍເດ້ ໝານແຕ່ຄວາມໜາວ ໝານໜາວ. ໂອ້ຍ ນີ້ກໍເຊັດຢູ່ເບິດຄືນ ຢອກໆໆໆຢູ່. ເຮົາກໍກຳລັງມາຮອດທຸກຄົນເດ້ ມາວ່າຊິໄປເກັບບັກຖົ່ວ ບ່າວຫຳກໍອັນນີ້ ໜຶ້ງເຂົ້າຖ້າແລ້ວ. ມາກ່ອນເດ້ ມາກ່ອນນະ. ບ່າວຜູ້ໄທເພິ່ນກໍມາຕອກໄກ່ບໍ່ມື້ນີ້ ສຳພາດບ່າວຜູ້ໄທກ່ອນ. ສະບາຍດີບ່າວຜູ້ໄທ. ສະບາຍດີ. ໂອ້ ຫາຍໜ້າຫາຍຕາໄປດົນເນາະ. ໂອ້ ເປັນແນວໃດ ມື້ຄືນໝານບໍ່? ບໍ່ມີວີ່ແວວເລີຍສະໝອຍ ຕອກໄກ່ກໍມັນບໍ່ອັນນະ ມັນເຮົາບໍ່ຮອດ. ສະໝອຍຄືນນີ້ເຂົ້າມາແບບບໍ່ເຫັນໂຕມັນ ມັນເລາະບ້ອງຫົວມານະ. ມັນຄັກແລ້ວນັ້ນນະ. ບໍ່ໄດ້ ຕອນມັນເຂົ້າມາແຕ່ມິດນະ ເອົາຜ້າອອກບໍ່ທັນໄດ້ຈັກໂຕ. ອັດຕະມິດນະ. ເຊົ້ານີ້ພໍ້ຕຳບັກຖົ່ວທຸກຄົນນະ ເຂົ້າກໍເຫຼືອຕິບມາຫຼາຍໂພດແລ້ວແຫຼະ. ເຫຼືອຕິບ. ກິນເຂົ້າແລ້ວຊິພາກັນໄປຕໍ່ ເດີນທາງຕໍ່ ຕູດໜັງບ່າວຜູ້ໄທນະມື້ນີ້ທຸກຄົນນະ. ບໍ່ແມ່ນໜັງຂ້ອຍນະ ໜັງງົວ. ເອີ ໜັງງົວ. 12 ຊັອດ ມາ. ມາ ມາ ທຸກຄົນກິນເຂົ້ານຳກັນ. ທຸກຄົນກໍກິນເຂົ້າກິນນ້ຳຮຽບຮ້ອຍແລ້ວ ພາກັນຕຽມສຳພາລະແລ້ວ ບ່າວຫຳກໍຕຳແຈ່ວທຸກຄົນເດ້. ກໍກິນເຂົ້າກິນນ້ຳຮຽບຮ້ອຍແລ້ວທຸກຄົນ ກໍຊິພາກັນເດີນທາງຕໍ່ນະ. ຄລິບນີ້ກໍຊິຍາວທຸກຄົນເອີຍ ຊິໄດ້ຕໍ່ອີກ ບໍ່ທັນໄດ້ປິດຄລິບດອກ ແຕ່ວານນີ້ພຸ້ນແຫຼະ ບໍ່ໄດ້ຄລິບ ບໍ່ໝານທຸກຄົນເອີຍ. ໄປກໍເໝັນເຂົ້າກໍບໍ່ທັນຍິງທຸກຄົນ ມັນບໍ່ເວີກ ມັນກໍລົມໜາວເດ້ທຸກຄົນ ຄາຕຸ້ມຜ້າແດ່. ໄປຕໍ່ທຸກຄົນເອີຍ ເພິ່ນໄດ້ລົງໄປຢາມກັບຫຼັກບ່າວຫຳ ແລ້ວກໍຊິໄປເຝົ້າກົກບັກໄຮທຸກຄົນ. ໄປ ເດີນທາງຕໍ່ທຸກຄົນ ບາດນີ້ຊິໝານຫຼືບໍ່ໝານກໍບໍ່ທັນຮູ້ຈັກ ໄປເບິ່ງນຳກັນທຸກຄົນເດີ. ກໍພຸ້ນແຫຼະ ລົງໂກນທຸກຄົນ ໄປຢາມກັບດັກບ່າວຫຳກ່ອນ ແລ້ວກໍຊິພາກັນໄປເບິ່ງກົກບັກໄຮເດີ. ກິນເຂົ້າກິນນ້ຳຮຽບຮ້ອຍ ພາກັນຕຽມໄປ ບາງທີກໍໄດ້ນອນພຸ້ນແຫຼະ ຄັນບໍ່ເວີກ ຄັນເວີກແລ້ວກໍໄດ້ກັບບ້ານທຸກຄົນເດີ. ປີນພູຂຶ້ນມາໄກເຕີບທຸກຄົນເອີຍ. ໂອ້ ເມື່ອຍ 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 ລົມແຮງທຸກຄົນ ໜາວເດນີ້ນະ ໜາວແຮງ ສະບັ້ນເບິດຄືນ ອາກາດໜາວແທ້ໃດ໋. ທາງລົງແລ້ວທຸກຄົນເອີຍ ພັນຫຳເພິ່ນຍ່າງກ່ອນແລ້ວ ໄປຢາມກັບດັກພັນຫຳທຸກຄົນ. ໃສ່ແຜນສອງເລີຍທຸກຄົນເອີຍ ບາດນີ້ ໄປເຝິກຫ້າງກໍບໍ່ໝານຄືນນີ້ ພໍອອກມາໃສ່ ຂ້ອຍກໍບໍ່ທັນຍິງນີ້ທຸກຄົນເອີຍ. ມັນຕື່ນກຶ່ນນາຍພານເພິ່ນຍ່າງຕອນຫົວແລງຫັ້ນນະ ແລ້ວກໍມັນກໍໄປກ່ອນ. ມື້ນີ້ກໍລົງມາຢາມກັບດັກພັນຫຳມື້ນີ້ ແລ້ວກໍຊິໄປເຝົ້າກົກບັກໄຮທຸກຄົນ. ເປັນແນວໃດກໍໄປເບິ່ງນຳກັນທຸກຄົນ. ໃກ້ຊິຮອດກັບດັກເພິ່ນແລ້ວທຸກຄົນເອີຍ ເຮົາກໍຊິຄ່ອຍໆບ້ອງໄປນຳຫຼັງທຸກຄົນ ເຜື່ອມັນຖືກມັນຫຍັງກໍບ່າວຫຳນີ້ ພໍໄດ້ເພິ່ນຍິງກ່ອນທຸກຄົນເອີຍ. ຄັນເຮົາໄປສະຫຼຸດສະຫຼາດແບບ ຢ້ານມັນຖືກ ແລະ ຢ້ານມັນອັນນັ້ນແລ່ນທຸກຄົນ. ຜ່ານສອງໜ່ວຍພູແລ້ວທຸກຄົນເອີຍ ບ່າວຫຳຢາມມາແລ້ວ ແລ້ວບ່ອນໜຶ່ງນະ ບໍ່ມີວີ່ແວວ. ໄປອີກບ່ອນໜຶ່ງທຸກຄົນເອີຍ ຍັງອີກສອງສາມບ່ອນພຸ້ນແຫຼະ ໃຫ້ເອົາໄປ. ເຮົາກໍຊິເດີນທາງໄປອີກບ່ອນຈຸດໜຶ່ງນະ ຈັກຊິໄດ້ບໍ່ໄດ້ກໍເບິ່ງນຳ. ແມບໆໆໆຢູ່ລຸ່ມ ລົງໄປຢາມກັບດັກທຸກຄົນ. ໄປລຸ້ນເບິ່ງທຸກຄົນເດີ ຊິເປັນແນວໃດນະ. ໂອ້ ຫິວນ້ຳເດີທຸກຄົນເອີຍ. ເບິ່ງນະທຸກຄົນ ນີ້ຄັນແຫ້ວກົງງງໆ ນີ້ ເບິດແລ້ງຊ່ຳນີ້ທຸກຄົນ ນ້ຳບໍ່ແຫ້ງເລີຍ. ເອົາມາກໍ ໂອ້ ບ່າວຫຳຢູ່ສວນນະທຸກຄົນເດີ. ເດີ ເບິດແລ້ວກັບດັກນະ ຮະ. ຍັງອີກທຸກຄົນເອີຍ ໄປອີກ ຍັງຫຼາຍ ເພິ່ນວ່າຟານຂ້າມຢູ່ເທິງ. ຜ່ານທາງຂອງນາຍພານຫຳ ໂອ້ ນີ້ມັນກໍມາ ໂອ້ ທຸກຄົນເອີຍ ປະມານສອງສອກນະ ຂຶ້ນເທິງນີ້ເນາະ ຂຶ້ນພຸ້ນແຫຼະ ມັນ ໄປ ມັນໄປຕົງນະ. ໄປທຸກຄົນ ມາເຫັນຮອຍໝູແລ້ວກໍມີຫວັງແດ່ທຸກຄົນເດີ 50 60 70 ປະມານນີ້ແຫຼະທຸກຄົນ ເປີເຊັນນະ ເພາະວ່າມາແຕ່ລະເທື່ອນະບໍ່ເຫັນຮອຍທຸກຄົນເດີ ບໍ່ເບິດຫວັງ ຫຼືວ່າບໍ່ມີລຸ້ນນະ ມີລຸ້ນແດ່ ມີລຸ້ນແດ່ທຸກຄົນເດີ ເຫັນຮອຍມື້ນີ້ນະ ມັນມາເຢືອນນະທຸກຄົນເດີ ໄປໆ ເບິ່ງນຳກັນທຸກຄົນເດີ. ນະ ເມື່ອກ່ອນບ່າວທອນໄດ້ຢູ່ຫັ້ນທຸກຄົນເດີ ເປັນທາງຂອງຟານທ່ຽວທຸກຄົນເດີ ຫຼືວ່າໝູທ່ຽວນະ ມາເອົານີ້ມາຍ້າຍໝ່ອງຂ້າມທຸກຄົນ ມາຂ້າມນີ້ບັດນີ້ນະ ປ່ຽນຮອຍໄປຂ້າມໄປເດ້ ເຫັນຮອຍມາຍອມມາແຍມທຸກຄົນເດີ ປ່ຽນທາງໃໝ່ທຸກຄົນເດີ ຂ້າມນີ້ໃຫຍ່ເຕີບເລີຍ ປະມານ 20 ປາຍໂລ 25 ໂລໄດ້ທຸກຄົນ ເບິ່ງຈາກຮອຍຕີນນະ. ໄປ ຍັງອີກສອງບ່ອນ ກັບດັກບ່າວຫຳ ແອມກັບດັກບ່າວຫຳກະບໍ່ໝານທຸກຄົນເດີ ກະຍັງຢູ່ ບໍ່ທັນເບິດນະ ແຕ່ແຖວຊິປ່ຽນແຜນໃໝ່ທຸກຄົນ ໄປເຝົ້ານົກກິນໝາກໄຮກ່ອນ ແລ້ວກະແຖວນີ້ເຮົາຢາມນະກະບໍ່ໄດ້ທຸກຄົນເດີ ມີຮອຍຟານມາໃກ້ໆເດ້ ກໍບໍ່ຢຽບກັບດັກຊັ້ນດອກ. ໄປ ຊິຂຶ້ນໄປພຸ້ນແຫຼະ ກົກໄຮກ່ອນທຸກຄົນເດີ ໄປຫາເຝິກຍິງນົກກິນໝາກໄຮກ່ອນ. ສະຫຼຸບຜົນທຸກຄົນເລີຍ ໄປນັ່ງຫ້າງກະພໍເໝັ້ນກະບໍ່ໄດ້ຍິງທຸກຄົນ ຍິງບໍ່ທັນ ແລ້ວກະມາຕໍ່ຢາມກັບດັກບ່າວຫຳກະສະໝ້ອຍທຸກຄົນ ບໍ່ໝານ ບໍ່ໝານທຸກຄົນເລີຍ ຊິໄດ້ແຜນສາມແລ້ວທຸກຄົນ ບາດນີ້ຊິໄປເຝົ້າກົກໄຮທຸກຄົນເລີຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນເດີ ຂໍຝາກໄວ້ສ່ຳນີ້ນະ ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປທຸກຄົນ ສຳລັບຄລິບນີ້ ສະບາຍດີ.